ເກີດອີ່ຫຍັງຂຶ້ນກັບທີມຊາດລາວ U17 ອັນດັບທີສາມກໍຍັງຍາດມາຄອບຄອງບໍ່ໄດ້, ຊ້ຳບໍ່ໜຳຖືກອອສເຕຣເລຍຖະຫຼົ່ມ 8-0 ໂອ້ໂຫ ໜັກໜາສາກັນ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນ ຄລິບນີ້ຈະພາທຸກຄົນໄປຕິດຕາມເນາະ ເລື່ອງລາວຂໍ້ມູນຂ່າວສານກ່ຽວກັບແວດວົງການບານເຕະ ຮຸ່ນອາຍຸບໍ່ເກີນ 17 ປີຂອງທີມຊາດລາວເນາະ. ຕອນຊ່ວງແບ່ງກຸ່ມນີ້ກະຈຸດກະແສຮືຮາໂດຍການສະເໝີມຽນມາ, ຊະນະຟີລິບປິນ, ຊະນະໄທ ແບບເຂົາເອີ້ນວ່າແບບພິກໂລກ, ແບບແຊງນະລົກ ຈົນເຮັດໃຫ້ສື່ສັງຄົມໂຊຊຽວ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຕ່າງກໍກ່າວຂານຕ່າງໆນານາວ່າທີມຊາດລາວ U17 ຊຸດນີ້ຂອງຈິງ ອາດຈະໄດ້ເຂົ້າຊິງວ່າຊັ້ນເດ. ຈົນທະລຸເຂົ້າມາພິສູດໃນຮອບສີ່ທີມສຸດທ້າຍ ເຈີມາເລເຊຍຊັດເຂົ້າໄປໃຫ້ໝຸ່ນອຸ້ຍປຸ້ຍ, ແຕ່ພວກເຮົາກະຄິດວ່ານັດນັ້ນມັນອາດຈະເພາະເປັນດ້ວຍກຳມະກົງກຳມະການນູ້ນນີ້ນັ້ນກະວ່າໄປ ທ່ານຜູ້ຊົມ FC ແຟນຄລັບ. ແຕ່ຫຼັງຈາກທີ່ມາເຈີນັດສຸດທ້າຍ ເຖິງແມ່ນວ່າເຮົາຈະບໍ່ສາມາດໄປຊິງເອົາທີໜຶ່ງທີສອງ ມັນກະຍັງມີທີສາມ ຈະຕ້ອງໃຫ້ລາວເຮົາມາຊິງຍາດເອົາ ເພື່ອຈະຄວ້າອັນດັບສາມກັບຄືນມາຝາກມາຕ້ອນພີ່ນ້ອງຊາວລາວ. ເໝືອນກັນກັບວ່າເອົາໄຂ່ໄປກະທົບຫີນ ກະດູກຄົນລະເບີ. ອົດສະຕາລີ ຫຼືວ່າອອສເຕຣເລຍ ເຊິ່ງເປັນທີມຍັກໃຫຍ່ຢູ່ໃນລະແວກອາຊຽນຂອງພວກເຮົານີ້ ສະໄໝກ່ອນຄືອົດສະຕາລີເຂົາກໍບໍ່ໄດ້ເຂົ້ານຳເຮົາໃດ ແຕ່ດ້ວຍຄວາມວ່າທາງອົດສະຕາລີນີ້ເປັນປະເທດດຽວ ແລະ ເປັນທະວີບດຽວທີ່ມີໜຶ່ງປະເທດ. ເພາະສະນັ້ນ ຄັນເຂົາຈະໄປເຕະກັບໃຜ ຄັນບໍ່ມາເຕະກັບອາຊຽນ ເພາະຢູ່ໃນລະແວກໃກ້ທີ່ສຸດ ຈະໄປເຕະກັບເມກາກໍບໍ່ໄດ້ ຊິໄປເຕະກັນກັບເກົາຫຼີ ຍີ່ປຸ່ນ ມັນກໍເປັນໄປບໍ່ໄດ້ ຢູ່ໄກກັນ. ໃນເມື່ອມັນຢູ່ຄຸ້ມດຽວກັບອາຊຽນ ກໍເລີຍດຶງເຂົ້າມາຢູ່ໃນກຸ່ມດຽວກັນ ມັນກໍເລີຍເຮັດໃຫ້ທີມເລັກທີມນ້ອຍມີໂອກາດພ່າຍແພ້ຕ່າງໆນານາ. ເມື່ອກ່ອນຄັນຕັດອົດສະຕາລີເຂົ້າໄປນະ ລາວເຮົາກໍທັງພໍມີຄວາມຫວັງ ຖູຖີຖູໄຖໄປເນາະ ຖູຖີຖູໄຖໄປໄດ້ ທ່ານຜູ້ຊົມ FC ແຟນຄລັບ. ທີມທີ່ຈະສູ້ກັບອົດສະຕາລີໄດ້ກໍໜ້າຈະເປັນຫວຽດນາມ, ມາເລ, ອິນໂດ, ໄທ ສີ່ທີມຍັກໃຫຍ່ນີ້ແຫຼະ ຈະສູສີກັນ. ສຳລັບທີມລະດັບພວກເຮົານີ້ ເຮົາກະຕຽມໃຈເອົາໄວ້ແລ້ວແຫຼະ ເຈີອອສເຕຣເລຍໃນນັດຊິງທີສາມນີ້ ກະເຂົ້າໃຈເອົາແຫຼະ ແຕ່ກະບໍ່ຄິດບໍ່ຝັນວ່າມັນຈະຖືກເຂົາເຈົ້າຍິງແບບຖະຫຼົ່ມທະລາຍຂະໜາດນີ້. ຊ້ຳບໍ່ໜຳ ໄດ້ຈຸດໂທດອີກແລ້ວ ແຮນບອກແຮນບອນກະວ່າໄປເນາະ. ຈົບເຄິ່ງເວລາທຳອິດ 45 ນາທີ ພວກເຈົ້າຮູ້ບໍ່? ອົດສະຕາລີຟາດໄປ 5 ປະຕູຕໍ່ 0 ປະໂທ ປະໂທ ປະໂທ. ແຕ່ເຮົາກໍເຂົ້າໃຈເນາະ ໂຄດທີມຊາດລາວຂອງພວກເຮົາກໍຄືລອງເບິ່ງນັດສຸດທ້າຍແລ້ວ ໂຕສຳຮອງທີ່ບໍ່ໄດ້ລົງສາມສີ່ນັດທີ່ຜ່ານມາ ກໍໄດ້ມີໂອກາດໄດ້ລົງ ກໍຄືສະຫຼັບສັບປ່ຽນກັນເຂົ້າຈົນເກືອບເຄິ່ງທີມພຸ້ນໃດ. ລາວເຮົາເອົາໜ້າໃໝ່ໆທີ່ບໍ່ໄດ້ລົງສີ່ຫ້ານັດນະ ກໍເອົາມາລົງເບິ່ງເພື່ອເປີດໂອກາດໃຫ້ເຂົາ. ກໍຄືເຮົາເບິ່ງການປ່ຽນໂຕຜູ້ຫຼິ້ນ ເຮົາກໍເຂົ້າໃຈແລ້ວ ອັນນີ້ຄືການລອງ ການເປີດໂອກາດໃຫ້ຊຸມນີ້ ຊຸມທີ່ບໍ່ໄດ້ລົງໄດ້ໄປລົງສ້າງສັນຜົນງານ. ເຮົາກໍເຫັນຜົນງານປະຈັກຕາ ປາກົດວ່າແຈບ ແຈບເນາະ. ເບິ່ງຮູບຮ່າງເນາະ ຕົວຕໍ່ຕົວ ຄືເຂົາກໍມີໄຫວພິບດີ ຮູບຮ່າງໃຫຍ່ສູງ ຄ່ອງແຄ້ວວ່ອງໄວ. ປົກກະຕິຄົນສູງມັນແລ່ນ ມັນຈະໂຍກເຍກໂຍກເຍກ ມັນຈະຊ້າເນາະ ແຕ່ບໍ່ ລາວເຮົາເຕ້ຍກວ່າເຂົາ ແຕ່ວ່າຊ້າກວ່າເຂົາເນາະ. ການສູ້ໂຕຕໍ່ໂຕ ເຮົາກະບໍ່ແພ້ເຂົາແລ້ວ ອາດຈະສອງສາມຄົນຕໍ່ຜູ້ໜຶ່ງພຸ້ນແຫຼະ ຄັນມາປຽບທຽບໃສ່ກັນນະ ທ່ານຜູ້ຊົມ FC ແຟນຄລັບ. ແລ້ວບັດນີ້ພັກໄປກໍຄິດວ່າໂຄດເຮົາກໍໜ້າຈະຕິວເຂັ້ມ ປ່ຽນເກມເນາະ ແຕ່ປາກົດວ່າເຂົ້າເຄິ່ງເວລາທີສອງມາບໍ່ພໍເທົ່າໃດ ກໍຖືກຍິງ. ແຕ່ວ່າໂຊກດີໃດ໋ ລາວເຮົາຍັງໂຊກດີ ທ່ານຜູ້ຊົມ ໂຊກດີອີ່ຫຼີຫຼໍ. ໂຊກດີບໍ່ເພາະວ່າເຮົາຍິງໄດ້ໃດ໋ ເຮົາຍິງບໍ່ໄດ້ຈັກເມັດ. ໂຊກດີກໍຄືວ່າເຄິ່ງເວລາທີສອງ ເຂົາກໍໜ້າຈະພໍແລ້ວແຫຼະ, ຍິງໄປກໍບໍ່ມີປະໂຫຍດ, ອັນດັບສາມເປັນຂອງເຂົາແລ້ວລະ. ເຂົາກໍຍິງຕື່ມອີກສາມເມັດ ບວກໃສ່ເຄິ່ງເວລາທຳອິດ ຫ້າ ຫົກ ເຈັດ ແປດ ແປດເມັດ ເອົາໄປເຕັມໆ ທ່ານຜູ້ຊົມເອີຍ, ແປດເມັດເອົາໄປເຕັມໆເນາະ. ເກມກິລາມີແພ້ມີຊະນະ, ຕອນເຮົາຊະນະເຮົາກໍຢ່າຊູເລີງເນາະ, ຕອນເຮົາຊະນະເຮົາກໍຢ່າຊູເລີງ. ບາດຮອດມື້ເຮົາເສຍມາ ເຂົາຈະຢຽບຢ່ຳ ເຂົາຈະດູໝິ່ນດູຖູກເຮົາເນາະ. ບໍ່ວ່າຊາດໃດກໍຢາກຊະນະໝົດ, ໃນເມື່ອເຫັນເຂົາຊະນະ ເຮົາກໍໃຫ້ກຳລັງໃຈເນາະ. ບໍ່ມີຊາດໃດທີ່ຈະຊະນະຕະຫຼອດໄປ, ມັນຕ້ອງມີຊະນະ ມັນຕ້ອງມີແພ້. ຄືກັນກັບ U17 ລາວຂອງພວກເຮົາ ສະເໝີມາຊະນະສອງເນາະ ແລ້ວກໍມາແພ້ສອງ ແພ້ສອງ. ຄວາມຈິງມັນກໍບໍ່ຂີ້ຮ້າຍເດ້, ສະເໝີໜຶ່ງ ຊະນະສອງ ແພ້ສອງ ຄືແພ້ມາເລເຊຍ ແລ້ວກໍແພ້ໃຫ້ອົດສະຕາລີ ກໍຖືວ່າບໍ່ຂີ້ຮ້າຍ ບໍ່ຂີ້ຮ້າຍ. ແຕ່ວ່າໜ້າເສຍດາຍຄືເຮົາໄປບໍ່ເຖິງຝັ່ງຝັນ. ເຖິງແມ່ນວ່າເຮົາບໍ່ສາມາດເຂົ້າຊິງ, ຄັນວ່າເຮົາສາມາດຄວ້າອັນດັບສາມມາໄດ້ ມັນກໍຍັງເປັນໂຕກາຣັນຕີ, ມັນກໍຍັງເປັນໂຕເອກອ້າງວ່າຢ່າງໜ້ອຍໆ ເຮົາກໍໄດ້ອັນດັບສາມມາຄອບຄອງເນາະ. ແຕ່ວ່າຄວາມຝັນອັນໄກໂພ້ນ, ຄວາມຝັນທີ່ມັນເກືອບວ່າອາດຈະບໍ່ມີວັນເປັນໄປໄດ້ໃນຊ່ວງໄລຍະ 10 ປີນີ້ ເພາະວ່າອົດສະຕາລີນີ້ ໂອ້ຍ ເຂົາເປັນຝຣັ່ງມັ່ງຄ່າເດ້ທຸກຄົນ, ເຂົາເປັນຝຣັ່ງມັ່ງຄ່າ. ດຽວເຮົາກໍມາຈັບຕາເບິ່ງຈັບຕາມອງກັນແລ້ວກັນທ່ານຜູ້ຊົມເອີຍ. ຈົບໄປແລ້ວຊິງອັນດັບສາມ, ຕໍ່ໄປກໍຄືຊິງອັນດັບໜຶ່ງກັບອັນດັບສອງ ຄືຫວຽດນາມ. ເຮົາພົ້ນຜ່ານໄປແລ້ວ, ເຮົາຕ້ອງພາກັນໄປເຊຍຫວຽດນາມ. ປະຊາກອນລາວ 7 ລ້ານຄົນ, ຄົນທີ່ຫຼິ້ນໂທລະສັບມືຖືໄດ້ມີຈັກກີ່ລ້ານ, ພາກັນເຂົ້າໄປເຊຍຫວຽດນາມ ໃຫ້ຖະຫຼົ່ມ ໃຫ້ອັດມາເລເຊຍ ຄວ້າອັນດັບທີໜຶ່ງມາໄດ້ ເພື່ອແກ້ແຄ້ນໃຫ້ກັບທີມຊາດລາວ. ເພາະຕັ້ງແຕ່ເຕະມາສີ່ຫ້ານັດ ຄົນລາວເຮົາເຈັບອົກເຈັບໃຈ ເພາະນັດດຽວທີ່ເຮົາເຕະກັບມາເລເຊຍນັ້ນລະທ່ານຜູ້ຊົມ, ເປັນນັດທີ່ຄົນລາວເຮົາເຈັບໃຈ ແລະກະເສຍໃຈຫຼາຍທີ່ສຸດ. ເພາະສະນັ້ນ ຮ່ວມແຮງຮ່ວມໃຈກັບອ້າຍນ້ອງຫວຽດນາມ ພາກັນຊົມ ພາກັນເຊຍ ກົດໄລກົດແຊໄປໃຫ້ນັກເຕະຊາວຫວຽດນາມສາມາດຊະນະມາເລເຊຍ ແລະ ຄວ້າອັນດັບທີໜຶ່ງຂອງອາຊຽນຟຸດບອນຊາຍໃນຮຸ່ນອາຍຸ 17 ປີ 2026 ນີ້ມາຄອບຄອງໃຫ້ໄດ້ ເພື່ອລ້າງຕາໃຫ້ກັບທີມຊາດລາວຂອງພວກເຮົານັ້ນເອງທ່ານຜູ້ຊົມ. ເອົາ ສຳລັບຄລິບນີ້ກະເອົາຂ່າວມາຝາກມາຕ້ອນ FC ແຟນຄລັບ ພີ່ນ້ອງຊາວລາວທົ່ວປະເທດກໍແລ້ວກັນ. ມັນຈົບລົງແລ້ວ U17 ລາວເຮົາ 2026. ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.